ຖ້າຜົວຂອງເຈົ້າມັກຮ້າຍໃຫ້ເຈົ້າຕະຫຼອດ, ເຈົ້າລອງປ່ຽນມາເປັນກ້ອນຫີນສີເທົາລອງເບິ່ງ. ທີ່ເມຈະເວົ້າຕໍ່ໄປນີ້ເນາະ, ມັນຄືຈິດຕະວິທະຍາທີ່ເຮັດໃຫ້ຄວບຄຸມຄົນທີ່ໝົດພະລັງໄປເອງ. ມີຜູ້ຍິງຄົນໜຶ່ງລາວເລົ່າໃຫ້ຂ້ອຍຟັງວ່າ ແຕ່ກ່ອນຫັ້ນນະ ເວລາຜົວຂອງລາວຫັ້ນເນາະ ອາລົມບໍ່ດີ, ເວົ້າຈາແດກດັນ ແລ້ວກໍຫາເລື່ອງຜິດໃສ່ຕະຫຼອດ, ລາວມັກຈະຮ້ອງໄຫ້ແລ້ວກໍຖຽງຄືນ ແລະກໍພະຍາຍາມເຮັດໃຫ້ຜົວຂອງລາວເຂົ້າໃຈລາວເນາະ. ເຖິງວ່າຈະອະທິບາຍສ່ຳໃດ, ອະທິບາຍຈົນໂຕສັ່ນ, ແຕ່ຍິ່ງເຮັດແບບນັ້ນ, ອີກຝ່າຍກໍແຮ່ງຍິ່ງໄດ້ໃຈ ແລະ ສາດອາລົມໃສ່ລາວຢ່າງແຮງ, ເຮັດໃຫ້ລາວຈົນເມື່ອຍ, ຈົນຮູ້ສຶກວ່າຕົວເອງຫັ້ນນະ ກາຍເປັນໂລກຊຶມເສົ້າ. ແຕ່ມີມື້ໜຶ່ງ ລາວໄດ້ຮຽນຮູ້ເທັກນິກທີ່ຊື່ວ່າເປັນກ້ອນຫີນສີເທົາເນາະ. ການເປັນກ້ອນຫີນສີເທົາ, ໃຫ້ລອງຈິນຕະນາການເບິ່ງເດີວ່າ ຫີນສີເທົາເນາະ, ເຮົາຍ່າງໄປຕາມແຄມທາງເນາະ, ມັນທັງຮຽບງ່າຍ, ໜ້າເບື່ອ, ບໍ່ສະດຸດຕາ, ບໍ່ມີໃຜຢາກຈະກົ້ມໄປສົນໃຈເນາະ. ຕອນທີ່ຜົວຂອງລາວເລີ່ມໂວຍວາຍເນາະ, ຜູ້ຍິງເລີຍເລືອກທີ່ຈະເຮັດໂຕຄືກ້ອນຫີນສີເທົາຫັ້ນເລີຍ. ລາວບໍ່ໂຕ້ຕອບດ້ວຍອາລົມ. ຖ້າຜົວຂອງລາວເວົ້າຫຍັງມາ, ລາວກໍພຽງແຕ່ຕອບວ່າ ໂດຍ, ເຂົ້າໃຈແລ້ວ. ດ້ວຍນ້ຳສຽງທີ່ວ່າຮຽບງ່າຍເນາະ, ແບບງ່າຍໆຫັ້ນ, ແບບບໍ່ມີຄວາມຮູ້ສຶກໃດໆ, ແລ້ວຫັນໄປເຮັດວຽກແນວອື່ນເນາະ, ໂດຍທີ່ບໍ່ສົນໃຈຄຳເວົ້າຂອງຜົວຫັ້ນເນາະ. ຜົນລັບຄືມັນເກີນຄາດທຸກຄົນ, ເພາະລາວບໍ່ມີປະຕິກິລິຍາຕອບໂຕ້ອີກຝ່າຍຫັ້ນນະ, ເມື່ອຍ, ບໍ່ມີພະລັງງານ ແລ້ວກໍບໍ່ມີອາລົມ, ບໍ່ມີພະລັງງານເຮັດໃຫ້ອີກຝ່າຍດູດກິນພະລັງງານຫັ້ນເນາະ. ອີກບໍ່ດົນ ຜົວຂອງລາວກໍຢຸດໂວຍວາຍໄປເອງ, ເພາະມັນໜ້າເບື່ອນັ້ນເອງ. ເລື່ອງນີ້ມັນກຳລັງໃຫ້ເຮົາເຫັນວ່າ ບາງຄັ້ງອາລົມຮ້າຍໆເນາະ ມັນຕ້ອງການເຊື້ອໄຟ ເພື່ອເຮັດໃຫ້ມັນລຸກລາມ ແລະ ເຊື້ອໄຟນັ້ນກໍຄືນ້ຳຕາຂອງເຮົານັ້ນເອງ. ແຕ່ພໍເຮົາປ່ຽນມາເປັນກ້ອນຫີນທີ່ສະຫງົບ, ບໍ່ໄດ້ແປວ່າເຮົາຍອມແພ້ເດີ, ອັນນີ້ບໍ່ແມ່ນເນາະ. ແຕ່ມັນຄືການຮັກສາພະລັງງານຊີວິດ ແລະ ປົກປ້ອງຈິດໃຈຂອງຕົວເຮົາເອງ. ການຮັກຕົວເອງທີ່ດີທີ່ສຸດເດີ ຄືການບໍ່ປ່ອຍໃຫ້ຄົນອື່ນມາທຳລາຍຄວາມສຸກຂອງຕົວເອງ, ຄືການບໍ່ປ່ອຍໃຫ້ຄົນອື່ນມາທຳລາຍສັນຕິສຸກໃນໃຈຂອງເຮົາເນາະ. ຖ້າເຈົ້າກຳລັງເຈັບປວດ ແລະ ກຳລັງປະຄອງໃຈຕົວເອງຢູ່ເນາະ, ລອງພິມຄຳວ່າເຂົ້າໃຈໄວ້ໃນຄອມເມັນນີ້ເລີຍເນາະ. ມາຮຽນຮູ້ທີ່ຈະເຂັ້ມແຂງ ແລະ ເຕີບໂຕໄປນຳກັນ ແລະ ເຕີບໂຕໄປນຳກັນໃນພື້ນທີ່ແຫ່ງນີ້. ເມື່ອຄຳເວົ້າ ແລະ ນ້ຳຕາຂອງເຮົາບໍ່ມີຄວາມໝາຍ, ວັນທີ່ດີທີ່ສຸດຄືການກັບມາເປັນກ້ອນຫີນສີເທົາທີ່ລຽບງ່າຍ ແລະ ໜ້າເບື່ອ. ເທັກນິກກ້ອນຫີນສີເທົາທີ່ຈະຕ້ອງປົກປ້ອງໃຈຂອງເຈົ້າ, ບໍ່ຕົກໃຫ້ເປັນເຫຍື່ອຂອງອາລົມຮ້າຍໆຈາກຄົນອື່ນ, ເພາະເຮົາເລືອກທີ່ຈະບໍ່ຕົກເປັນເຊື້ອໄຟຂອງອາລົມດຣາມາຂອງໃຜ. ແລະ ຖ້າໃຜມັກຄວາມຮູ້ແບບນີ້, ຢ່າລືມກົດຕິດຕາມໄວ້. ດຽວຄລິບໜ້າເຈີກັນ.